ມັກແມ່ບ້ານທົ່ວປະເທດ, ສະໝັກງ່າຍ, ບໍ່ມີຄ່າໃຊ້ຈ່າຍ. ລະຫວ່າງລໍຖ້າວຽກ, ທາງບໍລິສັດຂອງເຮົາກໍຈະມີທີ່ພັກໃຫ້ພ້ອມ. ແລະ ມື້ນີ້ຈະມາແຈ້ງງານພີ່ນ້ອງ ມີເຂົ້າມາຢູ່ 12 ງານເດີ. ໜ້າງານທີໜຶ່ງຈະເປັນວຽກແມ່ບ້ານພີ່ລ້ຽງນ້ອງ, ເງິນເດືອນ 13,000 ເຖິງ 16,000, ບ່ອນເຮັດງານນີ້ແມ່ນຢູ່ພະລາມ 9 ຫຼືວ່າຢູ່ລາມຄຳແຫງເນາະ, ມີເຈົ້ານາຍຢູ່ຫົກຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ 3 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງ. ມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີ 500. ສ່ວນໜ້າງານທີສອງຈະເປັນແມ່ບ້ານອອບຟິດໄປກັບ, ຄ່າຈ້າງນີ້ແມ່ນ 15,000, ບ່ອນເຮັດງານນີ້ແມ່ນຢູ່ເມກະບາງນາ, ມີເຈົ້ານາຍສອງຄົນ ອໍ ມີເຈົ້ານາຍໜຶ່ງຄົນ, ມີພະນັກງານຢູ່ສອງຄົນ, ມີແມວໜຶ່ງໂຕ, ຂໍຄົນທີ່ບໍ່ຢ້ານແມວ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ສ່ວນໜ້າງານທີສາມຈະເປັນແມ່ບ້ານທົ່ວໄປ, ຄ່າຈ້າງນີ້ແມ່ນ 13,000 ເຖິງ 14,000, ບ່ອນເຮັດງານນີ້ແມ່ນຢູ່ຖະໜົນເພັດບູລີ, ມີເຈົ້ານາຍແປດຄົນ, ມີໝາໜຶ່ງໂຕເນາະ, ໜ້າທີ່ກໍຄືທຳຄວາມສະອາດບ້ານ ແລ້ວກໍດູແລໝາ. ສ່ວນງານທີສີ່ຈະເປັນແມ່ບ້ານດູແລຜູ້ສູງອາຍຸ, ຄ່າຈ້າງ 13,000 ເຖິງ 16,000, ບ່ອນເຮັດງານນີ້ແມ່ນຢູ່ນະຄອນນາຍົກ, ມີເຈົ້ານາຍສອງຄົນ, ບໍ່ມີສັດລ້ຽງ. ໜ້າງານທີຫ້າຈະເປັນແມ່ບ້ານໄປເຊົ້າເຢັນກັບ, ຄ່າຈ້າງ 15,000, ບ່ອນເຮັດງານນີ້ແມ່ນຢູ່ພະຫົນໂຍທິນ, ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີຄືກັນເນາະ. ສ່ວນໜ້າງານທີຫົກຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງນີ້ແມ່ນ 13,000 ເຖິງ 16,000, ບ່ອນເຮັດງານນີ້ແມ່ນຢູ່ລາດກະບັງ 54, ມີເຈົ້ານາຍສີ່ຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 5 ປີ, ດູແລທຸກຢ່າງໃນສ່ວນຂອງນ້ອງ. ໜ້າງານທີເຈັດຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 13,000 ເຖິງ 16,000, ບ່ອນເຮັດງານນີ້ແມ່ນຢູ່ລາຊະພຶກ, ມີເຈົ້ານາຍສີ່ຄົນ, ມີແມວໜຶ່ງໂຕ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ, ດູແລທຸກຢ່າງໃນສ່ວນຂອງນ້ອງ. ໜ້າງານທີແປດຈະເປັນແມ່ບ້ານດູແລຜູ້ສູງອາຍຸ, ຄ່າຈ້າງ 13,000 ເຖິງ 16,000, ບ່ອນເຮັດງານນີ້ແມ່ນຢູ່ຈັງຫວັດຕຣັງ, ມີເຈົ້ານາຍຢູ່ສາມຄົນ, ຂໍຄົນທີ່ໄປຢູ່ຕ່າງຈັງຫວັດໄດ້. ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ 67 ປີເນາະ, ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ທຸກຢ່າງ. ໜ້າງານທີເກົ້າຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 13,000 ເຖິງ 16,000, ບ່ອນເຮັດງານນີ້ແມ່ນຢູ່ສຸຂຸມວິດ 101/1, ມີເຈົ້ານາຍຢູ່ສາມຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 7 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນໜ້າງານທີ 10 ຈະເປັນແມ່ບ້ານທົ່ວໄປ, ຄ່າຈ້າງ 13,000, ບ່ອນເຮັດງານນີ້ແມ່ນຢູ່ນົນທະບູລີ, ມີເຈົ້ານາຍຢູ່ສີ່ຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ທຳຄວາມສະອາດບ້ານ, ຊັກຜ້າ, ລີດຜ້າ, ລົດນ້ຳຕົ້ນໄມ້ເນາະ. ສ່ວນງານ 11 ຈະເປັນແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 13,000 ເຖິງ 16,000, ບ່ອນເຮັດງານນີ້ແມ່ນຢູ່ອຸດອນທານີ, ມີເຈົ້ານາຍສີ່ຄົນ, ໝາສາມ, ຂໍຄົນທີ່ບໍ່ຢ້ານໝາເນາະ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 3 ປີ, ດູແລທຸກຢ່າງໃນສ່ວນຂອງນ້ອງ. ງານສຸດທ້າຍ, ງານທີ 12 ຈະເປັນແມ່ບ້ານດູແລຜູ້ສູງອາຍຸ, ຄ່າຈ້າງນີ້ແມ່ນ 13,000, ບ່ອນເຮັດງານນີ້ແມ່ນຢູ່ບາງພີ ສະໝຸດປາການ, ມີເຈົ້ານາຍຢູ່ສີ່ຄົນ, ມີໝາສອງໂຕເນາະ, ເຮັດໜ້າທີ່ດູແລຜູ້ສູງອາຍຸ ເປັນຜູ້ຍິງອາຍຸ 82 ປີ, ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ທຸກຢ່າງເດີ. ໃນງານທີ່ຂ້ອຍອ່ານໄປນີ້ຄືຍັງບໍ່ທັນໄດ້ຄົນງານຈັກຄົນເດີ. ຖ້າຄົນໃດທີ່ສົນໃຈມາສະໝັກແລ້ວຢາກໄດ້ງານ, ແຈ້ງລະຫັດເຈົ້າຂອງເຂົ້າມາໄດ້ເລີຍ, ຫຼືໃຜທີ່ຍັງບໍ່ທັນໄດ້ມາສະໝັກ ສາມາດເຂົ້າມາກອກໃບສະໝັກໂດຍໂຕເຈົ້າຂອງໄດ້ເລີຍທີ່ບໍລິສັດເດີ. ເຮົາເປີດໃຫ້ບໍລິການທຸກມື້ຕັ້ງແຕ່ເວລາ 8 ໂມງເຄິ່ງຮອດ 6 ໂມງເຄິ່ງເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ, ສະບາຍດີ.